ທັກທາຍສະບາຍດີພີ່ນ້ອງ, ມື້ນີ້ເຮົາເຮັດຄລິບມາເຕືອນພໍ່ແມ່ພີ່ນ້ອງປະຊາຊົນ ພີ່ນ້ອງຊາວລາວທົ່ວປະເທດພີ່ນ້ອງ. ມາເຫດເກີດມື້ວັນທີ 3 ເດືອນທີ 6 2026 ພີ່ນ້ອງ, ເກີດຢູ່ບ້ານນາງລາວ ເມືອງລະຄອນເພັງ ແຂວງສາລະວັນພີ່ນ້ອງ. ມີລົດຕູ້ຄັນໜຶ່ງ ຄັນສີຂາວ ກະຈົກມືດ ຫຼືວ່າກະຈົກດຳພີ່ນ້ອງ, ປ້າຍທະບຽນ 4676 ພີ່ນ້ອງ. ມາຈັບເດັກນ້ອຍ ດີແຕ່ວ່າຈັບບໍ່ໄດ້ພີ່ນ້ອງ. ນີ້ຄືເຫດການຈິງເດີພີ່ນ້ອງ. ຝາກສະຕິ ຝາກເຕືອນແດ່ເດີພີ່ນ້ອງເດີ, ໃຫ້ມີສະຕິລະວັງຕົວພີ່ນ້ອງ, ພໍ່ແມ່ພີ່ນ້ອງປະຊາຊົນຊາວລາວເຮົາທົ່ວປະເທດພີ່ນ້ອງ. ມີລົດຕູ້ຈັບເດັກນ້ອຍແທ້ພີ່ນ້ອງ. ເຫດການເກີດຢູ່ບ້ານນາງລາວເດີພີ່ນ້ອງ, ເມືອງລະຄອນເພັງ ແຂວງສາລະວັນ ຂອງວັນທີ 3 ມາເບິ່ງພີ່ນ້ອງ. ຈັ່ງໃດເຂົາວ່າເຂົາຊິມາຈັບເດັກນ້ອຍຫະ ເປັນຈັ່ງໃດ? ທຳອິດມື້ວັນທີ 2 ນີ້ມາຈອດລົດເອົາໄວ້ນີ້ ນີ້ ລົດຂ້າງເຮືອນປະກະຕູຂ້ອຍນີ້ ແລະກະຫຼານຂ້ອຍກະຫຼິ້ນແຖວເຮືອນນີ້. ພໍດີແມ່ເຖົ້າມັນເຫັນ ເຂົາກໍປົກເບິ່ງ ເຂົາຊອມເບິ່ງ. ລູກຂ້ອຍກໍຢູ່ນີ້ບັກສຽງ ເຂົາຍ່າງໄປຫາເຄື່ອງປືນ ເຂົາກໍໄປ ໄປວັນທີ 3 ມື້ນີ້ອີກ ມາລັດໃນພູໂລນ. ທີ 3 ວານນີ້ ວັນທີ 3 ວານນີ້ ມາລັດໃນພູໂລນ ຈັບເອົາລູກຫຼານຂ້ອຍຜູ້ນ້ອຍ ຜູ້ຊາຍຫັ້ນເອົາຂຶ້ນ ລະເອື້ອຍມັນກະດຶງໄວ້ນີ້ ດຶງ ມືມັນດຶງໄວ້ ມັນຢັນເອົາໄວ້ປາກກະຕູ. ພໍດີສາວກຸ້ຍຫັ້ນມາຫັ້ນ ເອີ້ນຂຶ້ນລົດ ເຂົາກໍປະນີ້. ເບິ່ງເອົາພີ່ນ້ອງ, ຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງເນາະ, ເພື່ອໃຫ້ພໍ່ແມ່ພີ່ນ້ອງເຮົາມີສະຕິລະວັງຕົວພີ່ນ້ອງ. ຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງ. ນີ້ຄືເຫດການຈິງຂອງບ້ານນາງລາວ ເມືອງລະຄອນເພັງ ແຂວງສາລະວັນພີ່ນ້ອງ.